ສະບາຍດີນ້ອງໆທຸກຄົນ. ສຳລັບມື້ນີ້ອາຈານຈະພາພວກເຮົາມາແກ້ຂໍ້ທີ 18. ສຳລັບຂໍ້ທີ 18 ເພິ່ນວ່າໃຫ້ແຜ່ນໝູນສະໝ່ຳສະເໝີ I ເທົ່າກັບ 1/2 mr ກຳລັງ 2 ມີມວນສານ 8 ກິໂລກຣາມ ສາມາດໝູນຮອບແກນໂດຍບໍ່ມີຄວາມແຮງຮູບຖູ ແລະ ມີເຊືອກພາດໃສ່ແຜ່ນໝູນ ແລະ ແຂວນວັດຖຸມວນສານ 6 ກິໂລກຣາມ ເອົາໄວ້ດັ່ງຮູບ ຄືຮູບຕົວນີ້. ເພິ່ນວ່າຖ້າເຊືອກບໍ່ຕະຫຼູດ ແລ້ວຄວາມແຮງຕຶງເຊືອກຈະເປັນເທົ່າໃດ? ໂອເຄ ສຳລັບຂໍ້ນີ້ ກ່ອນອື່ນພວກນ້ອງຈະຕ້ອງມາວິເຄາະຮູບກ່ອນ. ອາຈານຈະມາສຶກສາວັດຖຸກ່ອນ. ເຮົາສັງເກດວ່າລົງມາຕົວນີ້ຈະເປັນສ່ວນຂອງນ້ຳໜັກຕົວນີ້ໃສ່. ແນ່ນອນ ຕົວນີ້ມີເຊືອກ ກໍຕ້ອງມີແຮງຕຶງເຊືອກທີ່ເຮົາເບິ່ງຈາກວັດຖຸຂຶ້ນໄປ. ແຕ່ຖ້າເຮົາສຶກສາຈາກແຜ່ນໝູນລົງມາ ຕົວນີ້ເຮົາຈະໄດ້ເປັນ T ລົງມາຈັ່ງຊີ້. ແລ້ວພວກເຮົາສັງເກດວ່າວັດຖຸຈະເຮັດໃຫ້ລະບົບຫັ້ນເຄື່ອນທີ່ລົງ, ຕົວນີ້ A ຈະລົງ. ເຮົາສັງເກດວ່າແຜ່ນໝູນຈະໝູນຕາມເຂັມວົງຕົວນີ້. ໂອເຄ ຊັ້ນພວກເຮົາມາວິເຄາະແຜ່ນໝູນກ່ອນ. ອາຈານມາສຶກສາແຜ່ນໝູນ. ເຮົາຈະໄດ້ຕາມກົດເກນຂອງທອກ. ເຮົາຈະມີວ່າທອກເທົ່າກັບ F ຄູນ R ແລະ ເຮົາຈະມີວ່າທອກຕົວນີ້ຈະເທົ່າກັບ I ຄູນ epsilon. ສະນັ້ນ ຕົວ F ຕົວນີ້ຂອງເຮົາຈະກາຍເປັນຕົວແຮງ T ເລີຍ. ສັງເກດແຮງ T ຈະກາຍເປັນຄ່າບວກ ເພາະວ່າເຮັດໃຫ້ແຜ່ນໝູນໝູນຕາມເຂັມວົງຄືກັນ. ອາຈານຈະໄດ້ບວກ T ຄູນໃຫ້ກັບ R. ສຳລັບຕົວ I ພວກນ້ອງຈະໄດ້ມາ ຕົວນີ້ແທນໃຫ້ແລ້ວເປັນ 1/2 M ໃຫຍ່ R ກຳລັງ 2 ອັນນີ້ເປັນ A ສ່ວນ R. ຊັ້ນອາຈານມາຄັດກັນແລ້ວ ເຮົາຈະໄດ້ຕົວ T ເທົ່າກັບ 1/2 M ໃຫຍ່ A ເລີຍ. ຕໍ່ໄປອາຈານໄປສຶກສາວັດຖຸ. ອາຈານຈະຂຽນວ່າວັດຖຸມວນສານ M ຕົວນີ້. ເຮົາສັງເກດ ເຮົາຈະອີງຕາມສຶກສາວັດຖຸ ເຮົາຈະນຳໃຊ້ກົດເກນທີສອງຂອງນິວຕັນ ກໍຄືເຮົາຊິໄດ້ວ່າ F ເທົ່າກັບ ma ແຕ່ວ່າໃນນີ້ F ທີ່ກະທົບໃສ່ວັດຖຸ M ມີຢູ່ສອງຄວາມແຮງ. ສະນັ້ນເຮົາຈະມາສັງເກດວ່າຕົວໃດຕາມທິດທາງຂອງຕົວ A ເປັນຄ່າບວກ ຈະໄດ້ເປັນ mg ອັນນີ້ໂຕທີ່ປີ້ນກັບຕົວຄວາມເລັ່ງ ກໍຊິເປັນຕົວ T ເຮົາຈະໄດ້ເທົ່າກັບ ma. ຫຼັງຈາກນັ້ນອາຈານຈະແທນຕົວ T ໃສ່ເລີຍ ກາຍເປັນວ່າ m ຈະໄດ້ເປັນ mg ລົບໃຫ້ກັບ 1/2 M ໃຫຍ່ A ເທົ່າກັບ ma. ຊັ້ນອາຈານຍ້າຍໄປ ອັນນີ້ເຮົາຈະໄດ້ວ່າ mg ເທົ່າກັບ ອັນນີ້ເປັນ A m ນ້ອຍ ບວກໃຫ້ກັບ 1/2 M ໃຫຍ່. ອາຈານມາຖອນເອົາຄວາມເລັ່ງ ເຮົາຈະໄດ້ຕົວນີ້ກາຍເປັນວ່າ mg ນີ້ກາຍເປັນວ່າ m ນ້ອຍ ບວກໃຫ້ກັບ M ໃຫຍ່ສ່ວນ 2. ໂອເຄ ແລ້ວພວກນ້ອງມາແທນຄ່າໃສ່ເລີຍ. ອັນນີ້ເຮົາສັງເກດ m ນ້ອຍແມ່ນຂອງວັດຖຸ 6 ກິໂລກຣາມຕົວນີ້. ສຳລັບແຜ່ນໝູນແມ່ນ 8 ກິໂລກຣາມ. ຊັ້ນອາຈານມາຂຽນໃສ່ເລີຍ. ນີ້ໄດ້ 6 ຄູນ 10 ນີ້ໄດ້ 6 ບວກໃຫ້ກັບ 8 ສ່ວນ 2. ເຮົາມາຄຳນວນຕົວນີ້ A ເຮົາຈະເທົ່າກັບ 60 ຫານໃຫ້ກັບ 6 ບວກ 4 ຊັ້ນເຮົາຈະໄດ້ຄວາມເລັ່ງເທົ່າກັບ 6 ແມັດຕໍ່ວິນາທີກຳລັງ 2. ຫຼັງຈາກນີ້ອາຈານຕ້ອງການກໍຄືແຮງຕຶງເຊືອກ. ຊັ້ນອາຈານຈະເອົາມາແທນຄືນ. ອາຈານຈະໝາຍວ່າຕົວແຮງ T ຕົວນີ້ເປັນສົມຜົນໝາຍເດົາ. ໂອເຄ ແລ້ວອາຈານຈະເອົາຕົວ A ໄປແທນໃສ່ສົມຜົນໝາຍເດົາ. A ແທນໃສ່ສົມຜົນໝາຍເດົາ. ເຮົາສັງເກດວ່າສົມຜົນໝາຍເດົາຕົວນີ້ເປັນ T ເທົ່າກັບ 1/2 M ໃຫຍ່ A. ຊັ້ນອາຈານມາຂຽນໃສ່ ອັນນີ້ເຮົາໄດ້ T ເທົ່າກັບ 1/2 M ໃຫຍ່ A ໂອເຄ ແລະ ຕົວ M ໃຫຍ່ເຮົາໄດ້ເປັນແປດ ອັນນີ້ເປັນຫົກ ສະນັ້ນເຮົາໄດ້48ໄປຫານໃຫ້ກັບສອງ ຈະໄດ້24. ອາຈານຈະໄດ້ວ່າແຮງຕຶງເຊືອກແມ່ນ24 ນິວຕັນ. ໂອເຄ ສຳລັບຕົວນີ້ຈະເປັນວິທີການແກ້ໃນຂໍ້ທີ18. ໂອເຄ ແລ້ວພົບກັນໃໝ່ໃນ EP ຕໍ່ໄປ. ສຳລັບ EP ນີ້ແມ່ນອາຈານຈະມາສອນພວກນ້ອງສ່ຳນີ້ກ່ອນ.